ສຳບາຍເລີ ອວດຈໍ ນີຮາວ ລາວກົງ. ມື້ນີ້ເຮົາກໍມາຢູ່ກັບເກມໂມບາຍລີເຈນອີກຄືເກົ່າ. ມື້ນີ້ເຮົາມາຫຼິ້ນຮີໂຣທີ່ມີຊື່ວ່າຢິນ. ຕົ້ນເກມທຳອິດເຮົາເກີດມາ ເຮົາຈະອັບເປັນສະກິວໜຶ່ງ. ຕົ້ນເກມມາກໍບໍ່ມີຫຍັງຫຼາຍ ເຮົາກໍມາຟາມ ເກັບເງິນເກັບທອງ ເອົາໄປແຕ່ງນ້ອງຄືເກົ່າ. ຈາກນັ້ນກໍມາທີ່ບັບມ່ວງ ແລ້ວຕໍ່ມາທີ່ແມງສູບຢາ. ການຫຼິ້ນການຟາມຂອງຂ້ອຍກໍຈະເປັນປະມານນີ້ແຫຼະ ແລະ ຈັງຫວະນີ້ມາເຫັນໄຊຄອບມາຊິຂັງ ແຕ່ວ່າອາຟາຍົກກ່ອນ ແລ້ວຈັງຫວະນີ້ເປີດອັນຕິ ແຕ່ວ່າບໍ່ຖືກມັນ ມັນໄປທາງພຸ້ນ. ຈັງຫວະນີ້ມັນກໍເປີດທ່າໜຶ່ງທ່າສອງໃສ່ຂ້ອຍ ຂ້ອຍກໍຕາຍເປັນທີ່ຮຽບຮ້ອຍ. ຈັງຫວະນີ້ກໍເກີດມາແລ້ວກໍເບິ່ງໄປມິນິແມັບ ເຫັນເຂົາຕີກັນເທິງໆ ເຮົາກໍຍ່າງມາ ບໍ່ແມ່ນຊິມາຕີເຂົາດອກ ເພື່ອມາເອົາເຕົາ. ຫຼັງຈາກນັ້ນວ່າຊິຊັດມັນຈັກບາດໜຶ່ງບໍ່ ອາດັດນີ້ ແຕ່ວ່າອັນຕິເຮົາກໍບໍ່ມີ ເຮັດຫຍັງບໍ່ໄດ້ ກໍເລີຍກັບມາຕີປູ. ຫຼັງຈາກທີ່ຕີປູໄດ້ແລ້ວກໍຍ່າງອ້ອມຂຶ້ນມາວ່າຊິກັບ ແຕ່ວ່າເຫັນມັນເລືອດໜ້ອຍ ແລ້ວອີກຢ່າງອັນຕິຂ້ອຍກໍໄດ້ແລ້ວ. ຈາກນັ້ນກໍເຂົ້າໄປບັງໄຂ່ຂັງມັນ ແລ້ວກໍອັດໂທດວ່ານະ ຈາກນັ້ນມັນກໍຕາຍເປັນທີ່ຮຽບຮ້ອຍ. ຫຼັງຈາກນັ້ນເຮົາກໍມາຟາມຄລິບປາຄືເກົ່າ. ຫຼັງຈາກຟາມຄລິບປາໄດ້ແລ້ວກໍຖອຍກັບມາທີ່ເລນກາງ ມາເຄຍຄລິບເລນກາງ ເອົາເງິນຈັກ 16 17 ຫຼຽນນີ້ແຫຼະ. ແລ້ວກໍຫຼັງຈາກນັ້ນເຮົາກໍມາທີ່ບັບມ່ວງ ມາຕີບັບມ່ວງ ຈາກນັ້ນກໍໄປທີ່ບັບແດງ. ຫຼັງຈາກນັ້ນທີ່ເຮົາຕີບັບແດງແລ້ວ ເຫັນໄຊຄອບຟິກເກີເຂົ້າມາຂ້າຄາດິຕາແລ້ວເລືອດໜ້ອຍ ຈັງຫວະນີ້ກໍກຳປັ້ນຍັດແອວ ແອວຫັກໄປ. ຈາກນັ້ນກໍເຫັນອາດັດແວບໆຫັ້ນ ເຮົາກໍມີສະກິວໜຶ່ງ ສະກິວສອງ ກໍກົດໃຫ້ໝົດ ແລ້ວກໍຂັງບັງໄຂ່. ຈາກນັ້ນມັນກໍໜີໄປໜີມາ ແລ້ວກໍຟຶບມາກຳປັ້ນຕອກໜ້າ ຄໍຫັກຕາຍໄປອີກໜຶ່ງໂຕ. ຈາກນັ້ນເຮົາກໍມາເຄຍຄລິບ ບໍ່ແມ່ນເຄຍຄລິບ ມາຕີປູແລ້ວ. ຫຼັງຈາກນັ້ນກໍຮ້ອງເພງມາ ລາ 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 ລາ. ຈາກນັ້ນກໍຂຶ້ນມາແລ້ວ ເຫັນອາຟາຢູ່ນີ້ ມາຍາດຄລິບມັນ ມັນກໍບໍ່ກ້າຍົກເຮົາ. ຈັງຫວະນີ້ມັນກໍເຫັນເຮົາ ແລ້ວມັນກໍຄົງຊິຢ້ານປະມານນັ້ນວ່າໄປ. ຫຼັງຈາກນັ້ນກໍມາວ່າຊິຕີເຕົາ ແຕ່ວ່າເຫັນເຂົາຫຼາຍ ແຕ່ວ່າເບິ່ງໄປເບິ່ງມາເຂົາຖອຍ ກໍເລີຍມາຕີເຕົາ. ຫຼັງຈາກເຮົາຕີເຕົາໄດ້ແລ້ວ ເຮົາກໍອອກມາເລນກາງ ມາລີ້ປາໜ້ອຍໜຶ່ງ ແລ້ວບໍ່ເຫັນໃຜມາ. ຈັງຫວະນີ້ກໍມາເຄຍຄລິບເລນກາງ ມາເກັບເງິນ. ຫຼັງຈາກເຮົາເຄຍຄລິບໄດ້ແລ້ວ ເຮົາກໍບໍ່ມີຄົນແມ່ນຫຍັງ ກໍນັກຂ້າກໍຕ້ອງກັບມາຟາມບັບມ່ວງກ່ອນ. ຫຼັງຈາກໄດ້ບັບມ່ວງແລ້ວກໍອ້ອມມາວ່າຊິໄປເລນໃຕ້ ແຕ່ວ່າເຫັນໄຊຄອບມາແບບນີ້ກໍບັງໄຂ່ຂັງ ແລ້ວກໍຍັບແປະ ແປະ ແປະ ຈາກນັ້ນມັນກໍຕາຍ. ແລ້ວຈາກນັ້ນກໍເອົາອັນຕິທີ່ເຫຼືອມາເຄຍຄລິບ ແລ້ວກໍວ່າຊິເອົາອາດັດ ແຕ່ວ່າເບິ່ງຄາດິຕາບໍ່ເປີດ ເຮົາກໍເລີຍຖອຍກ່ອນ. ຫຼັງຈາກນັ້ນກໍມາເລນໃຕ້ ເຫັນຈອນສັນໃນມິນິແມັບແວບໆ ກໍເລີຍອອກມາ ແລ້ວກໍມັນຂີ່ລົດໄປ ແລ້ວກໍສະແວບ ຫຼົບແບບດິຈິຕອລ ແລ້ວກໍບໍ່ຖືກ. ຈັງຫວະນີ້ເຂົາມາຫຼາຍ ເຮົາກໍລີ້ໃນປ່າບໍ່ອອກ. ກໍອອກມາທາງນີ້ ແລ້ວກໍເຫັນເຂົາຫຼາຍໂຕ ອັນຕິເຮົາກໍຍັງ 7 ວິ ແລ້ວກໍແທ່ງເປີດມາແບບນີ້ ເຮົາກໍຂັງອັດຈອນສັນ ແລ້ວກໍໃສ່ອີກບາດໜຶ່ງຍັງບໍ່ຕາຍ ແລ້ວກໍມັນໜີໄປໄດ້. ຈັງຫວະນີ້ກໍຂັງອາຟາ ແລ້ວເປີດໃສ່ອັດໜ້າມັນ ມັນສະຕັນຢູ່ ຈາກນັ້ນມັນກໍຕາຍເປັນທີ່ຮຽບຮ້ອຍ ແລ້ວກໍແທ່ງເຂົ້າໄປສະຕັນໄດ້ໄລລາ. ຈາກນັ້ນເຮົາກໍອັນຕິ ຍອກໜ້າໄລລາ ຈາກນັ້ນໄລລາກໍໄປຄຸຍກັບລາມະມ່ວງ. ຈັງຫວະນີ້ເຮົາກໍມາເຄຍຄລິບ ເຄຍຄລິບ ແລ້ວກໍອ້ອມໄປຕີປູ ແລ້ວກໍມາເຄຍຄລິບທີ່ເລນໃຕ້. ຫຼັງຈາກເຄຍຄລິບແລ້ວກໍມາດັນປ້ອມ ດັນປ້ອມ. ຫຼັງຈາກດັນປ້ອມແຕກແລ້ວມາລີ້ ແນ່ນອນໄລລາມັນຕ້ອງມາເລນຂອງມັນ ແລ້ວກໍແມ່ນແທ້ໆ ມັນເຂົ້າມາຂັງມັນ ແລ້ວກໍຕ່ອຍ ຕ່ອຍ ຕ່ອຍ ຕ່ອຍ. ຈາກນັ້ນມັນກໍແຕກໃນເລີຍ ໝາຍເຖິງແຕກໃນວົງຂອງເຮົາ. ຈາກນັ້ນເຮົາກໍຕີປ້ອມສອງສາມບາດແລ້ວກໍອອກ. ຫຼັງຈາກທີ່ເຮົາອອກມາແລ້ວ ເບິ່ງໄປເລນກາງເຫັນໄຊຄອບເລືອດໜ້ອຍແລ້ວ ຈັງຫວະນີ້ເຂົ້າມາກົດຕາມລ່າ ແລ້ວກຳປັ້ນຍັດໜ້າບາດໜຶ່ງ ຄາງຫັກຕາຍໄປ. ແລ້ວຈອນສັນຂັບລົດອອກໄປ ຈັງຫວະນີ້ນຳຈອນສັນມາແລ້ວ ເຫັນຈອນສັນມາ ຈັງຫວະນີ້ຂ້ອຍເຫັນໃນມິນິແມັບວ່າອາດັດເຂົາເລືອດໜ້ອຍແລ້ວ ຈັງຫວະນີ້ຕ່ອຍບໍ່ຖືກມັນຟິກເກີ ແລ້ວຈອນສັນເຂົ້າມາຕັນ. ມຶງມາກັນມາໃຫ້ມັນໜີບໍນີ້? ມຶງຕາຍແທນມັນນີ້ ມານີ້. ຫຼັງຈາກເຮົາໄດ້ຈອນສັນມາແລ້ວກໍມາເຄຍເລນ ແຕ່ວ່າປ້ອມເຮົາກໍໄດ້ແຕກເປັນທີ່ຮຽບຮ້ອຍ. ຈາກນັ້ນກໍມາເຄຍຄລິບ ແລ້ວກໍຍ່າງມາຕີເຕົ່າ. ຫຼັງຈາກຕີໄດ້ເຕົ່າແລ້ວກໍມາຕີກະຫຼ່ຳປີນີ້. ຫຼັງຈາກຕີກະຫຼ່ຳປີໄດ້ແລ້ວກໍເຫັນໄຊຄອບມາເລນກາງແບບນີ້ ແລ້ວຄາດີຕາເປີດໄຊຄອບເລືອດໜ້ອຍ ກຳປັ້ນຍັດຄາງຫັກຕາຍອີກແລ້ວ. ຈັງຫວະນີ້ກໍປ່ອຍໃຫ້ຄາດີຕາເຄຍເລນກາງ ແລ້ວກໍຈັງຫວະນີ້ເຮົາກໍມາເອົາບັບມ່ວງ. ຫຼັງຈາກໄດ້ບັບມ່ວງແລ້ວເຫັນອາຟາຍົກຄາດີຕາເຮົາ ແລ້ວຈັງຫວະນີ້ຄາດີຕາເຮົາກໍໄປຄຸຍກັບລາວມ່ວງໆ ແລ້ວຈັງຫວະນີ້ຂັງຈອນສັນ ແລ້ວກຳປັ້ນຍັດໜ້າມັນ ຈອນສັນກໍຕາຍ. ແລ້ວເອົາອັນຕິທີ່ເຫຼືອມາເຄຍຄລິບ. ຫຼັງຈາກເຄຍຄລິບແລ້ວກໍຈັງຫວະນີ້ບໍ່ມີຫຍັງ ເຮົາກໍວ່າຊິດັນປ້ອມ ແຕ່ອາດັດມາແຕ່ໃສ ກຳປັ້ນຍັດໜ້າສອງບາດ. ຈາກນັ້ນອາດັດກໍຕາຍ ແລ້ວກໍເຄຍປ້ອມໄດ້ແລ້ວ ເອົາ ໄຊຄອບບໍ່ກັບບໍ່ ກຳປັ້ນຍັດຕາຍອີກ. ຈັງຫວະນີ້ເຮົາເກີດແລ້ວ ເຮົາກໍມາລັກບັບມ່ວງທາງເຂົາອີກແລ້ວ. ເບິ່ງໃນມິນິແມັບເຫັນຫຼາຍໆຢູ່ທາງນີ້ ເຮົາກໍເຂົ້າມາຕ່ອຍກຳປັ້ນ ຕ່ອຍບໍ່ຕາຍ. ຈາກນັ້ນເຮົາກໍຂັງມັນ ແລ້ວກໍສະແລັດກຳປັ້ນຍັດໜ້າ ຂີ້ຫັກໃນໄປ. ຈັງຫວະນີ້ເຮົາສະແລັດມາຕຳຍັດອາຟາ ຖ້າຈອນສັນບໍ່ຕຳ ອາຟາໜ້າຈະຕາຍ ແຕ່ຈາກນັ້ນເຮົາກໍຕາຍ. ຫຼັງຈາກນີ້ເຮົາເກີດມາແລ້ວ ເຮົາກໍມາເອົາບັບແດງ ຈາກນັ້ນເຮົາກໍມາທີ່ບັບມ່ວງຄືເກົ່າ. ຫຼັງຈາກຕີບັບມ່ວງໄດ້ແລ້ວ ເບິ່ງໃນແຜນທີ່ໄປເຫັນຈອນສັນຂີ່ລົດກາຍໄປແລ້ວ ເຮົາມາດັກເຫັນອາດັດແວບໆ. ຈັງຫວະນີ້ມາກຳປັ້ນຊິຍັດ ແຕ່ມັນຟິກເກີຂ້າມກຳແພງໄປຝັ່ງນັ້ນ. ຈາກນັ້ນເຮົາກໍມາເຄຍຄລິບ ແລ້ວກໍ ອ້າວ ເຫັນແວບໆແບບນີ້ ເຮົາກໍຫິວເດ້. ຈັງຫວະນີ້ເຮົາເກີດແລ້ວກໍບໍ່ຕ້ອງໜີ. ຈັງຫວະນີ້ກົດຕາມໜ້າໃສ່ຫົວ ແລ້ວກໍຂັງອາດັດໄປ. ຈັງຫວະນີ້ສະແລັດມາ ແລ້ວກໍກຳປັ້ນຍັດໜ້າ ຖອຍອອກມາແລ້ວ. ຈັງຫວະນີ້ເຮົາບໍ່ມີທ່າໜີແລ້ວ ຈອນສັນເປີດຈູ່ໂຈມເຂົ້າມາແບບນີ້ ເຮົາໜີບໍ່ໄດ້ ກໍເລີຍກຳປັ້ນຍັດໜ້າ ຕາຍເປັນຕາຍ. ຈາກນັ້ນເຮົາກໍຕາຍຄືເກົ່າ. ຫຼັງຈາກເຮົາເກີດມາແລ້ວ ແລ້ວກໍເຮົາກໍມາເອົາບັບແດງ ແລ້ວກໍມາເອົາຄລິບນ້ອຍ. ຈາກນັ້ນກໍມາເລນກາງ ເຫັນໄຊຄອບແວບໆແຖວນີ້ ເລືອດໜ້ອຍ ກົດຕາມລ່າໃສ່ ແລ້ວກໍຂັງມັນ ສະໄລ ແລ້ວກໍກຳປັ້ນຍັດ ຕາຍມາອີກໂຕໜຶ່ງ. ແລ້ວກໍຕັດມາເຫັນອາຟາເລືອດໜ້ອຍມາ ຈັງຫວະນີ້ຫຼາຍໂຕນຳ ແລ້ວກໍເຂົ້າມາສະແລັດ ກຳປັ້ນຍັດໜ້າ ບໍ່ຕາຍເລີຍ ຍັດອີກບາດໜຶ່ງ. ແຕ່ເປັນທາງຄາດີຕາທີ່ເກັບອາຟາໄປໄດ້. ຈາກນັ້ນເຫັນຫຼາຍໆຢູ່ເລນເທິງ ແຕ່ວ່າເຮົາບໍ່ສົນໃຈມັນ ເພາະວ່າມີຄົນໄປຫຼາຍແລ້ວ ເຮົາກໍມາຕີລອດ. ຫຼັງຈາກໄດ້ລອດແລ້ວ ເຮົາກໍມາເອົາບັບມ່ວງທາງເຂົາ. ແລ້ວກໍຫຼັງຈາກທີ່ໄດ້ບັບມ່ວງແລ້ວກໍເຂົ້າໄປ ຈັງຫວະນີ້ເຫັນໄຊຄອບແວບໆມາ ຈາກນີ້ເຮົາກໍເຂົ້າໄປເອົາໂຕບາງໆນີ້ແຫຼະຂັງ ແລ້ວກໍກຳປັ້ນຍັດຕາຍ. ຈາກນັ້ນກໍເຂົ້າມາແລ້ວກຳປັ້ນຍັດຈອນສັນອີກບາດໜຶ່ງ. ແລ້ວຈັງຫວະນີ້ອາດັດເຂົ້າມາທັບເຮົາບາດໜຶ່ງ ແລ້ວມັນຟິກເກີມາທັບເຮົາອີກບາດໜຶ່ງ. ຈາກນັ້ນເຮົາຕາຍ. ຈາກນັ້ນເລນລີກໍຍິງອາດັດເຂົ້າທີ່ໜ້າຜາກ. ຈາກນັ້ນອາດັດກໍຕາຍແລ້ວ ຄາດີຕາລອຍໄປລອຍມາ. ຈັງຫວະນີ້ແທງເຂົ້າໄປເປີດ ຈັບອາຟາກັບໄລລາ ທາງເຂົາກໍພະຍາຍາມເຄຍປ້ອມ ແຕ່ວ່າຈັງຫວະນີ້ຄາໂຕທາງເຮົາກຳປັ້ນຍັດໜ້າອາຟາ ໜ້າຜາກລອກໄປ. ຈາກນັ້ນອາຟາກໍຕາຍແລ້ວ. ຈັງຫວະນີ້ທາງເຂົາເຫຼືອໄລລາໂຕດຽວ. ຈັງຫວະນີ້ໄລລາກໍພະຍາຍາມກັນປ້ອມ ແຕ່ວ່າລອດກໍຂຶ້ນມາແລ້ວ ທາງເຮົາກໍດັນ. ຈັງຫວະນີ້ຂ້ອຍໄດ້ຕາຍແລ້ວ. ຕັດມາຈັງຫວະນີ້ຄາດີຕາໄດ້ເປີດເຂົ້າໄປ ເປີດອັນຕິເກັບໄລລາອອກໄປ ແລ້ວກໍໄຊຄອບກໍເກັບຄາດີຕາອອກໄປແລ້ວ. ອັນຕິຂອງເລດລີເກັບໄຊຄອບໄປໄດ້ແລ້ວ. ຈອນສັນເຂົ້າມາຕຳທາງນີ້ ແລ້ວກໍຂ້ອຍໄດ້ເກີດມາເປັນທີ່ຮຽບຮ້ອຍແລ້ວ. ເລື່ອນໄປເບິ່ງມິນິແມັບ ທາງເຮົາກໍໄດ້ສັບທາງເຂົາໜ້າປ້ອມມັນ ແລ້ວກໍງັບກັນນົວຢູ່ຫັ້ນ. ແລ້ວຕັດມາອີກບາດໜຶ່ງ ກໍເປັນທາງເຮົາທີ່ຊະນະໄປນັ້ນເອງເນາະ. ແລ້ວກໍເກມນີ້ເຮົາເກັບໄປໄດ້ 17 ຄິວ ແລ້ວ MVP ກໍຕົກເປັນຂອງເຮົາ. ຖ້າໃຜຢາກຫຼິ້ນນຳ ຄອມເມັນ UID ໄວ້ ດຽວຂ້ອຍທັກໄປເອງ. ດຽວມາຫຼິ້ນນຳກັນກໍໄດ້. ເບິ່ງເຮົາຕອນນີ້ແລ້ວຄິດຫຍັງຫຼາຍ ກົດໄລແມ້.